ພີ່ນ້ອງ ໃຜໃຈດີຊື້ກາເຟນົມມາສົ່ງແດ່. ກາເຟນົມ ຫຼືວ່າກາເຟໂບລານຫັ້ນນາ. ແຫວ ມາແລ້ວເລີຍ ເຮັດຕີມາບໍ່ຈັກເນາະ. ມາແລ້ວກໍເຮັດຕີມາພີ່ນ້ອງ. ສະຫວັດດີນະຄະທຸກຄົນ ສະບາຍດີເດີພີ່ນ້ອງ. ຕອນສີສວຍໆ ເຊົ້າ ວັນເສົາເນາະ. ໄປກູ້ມາເບິດແລ້ວພີ່ນ້ອງເອີຍ ເຂົ້າສະໜາມ ເຫັນບໍ່ ກອງຢູ່ນະ ເຫຼືອແຕ່ປັ່ນ. ໂທຫາແລ້ວເຈົ້າຂອງລົດປັ່ນນະ ຈັກວ່າຊິມາຈັກໂມງພີ່ນ້ອງເອີຍ. ສາວຄຳນາງ ຈັ່ງວ່າອີ່ພໍ່ສົ່ງຫາ. ໂຢ ກະສີສວຍໆ ພຸ້ນບໍ່ຈັກ. ອາກາດມື້ນີ້ກະເປັນຈັ່ງຊີ້ແຫຼະພີ່ນ້ອງ ຝົນບໍ່ຕົກກະໄຄແດ່ເນາະ. ໄປໃສເກາະ? ໂອ້ຍ ພໍນະ. ນີ້ພີ່ນ້ອງ ນາເຮົາທົ່ງນັ້ນນະ ກ່ຽວແລ້ວ ເຫຼືອແຕ່ປັ່ນ. ດຽວມື້ນີ້ຊິພາມາເບິ່ງ ສາວຄູລິງເພິ່ນມາກ່ຽວເຂົ້າຊ່ອຍປ້າເພິ່ນເດີພີ່ນ້ອງ. ມື້ວານນີ້ກໍຄືແນວນີ້ແຫຼ້ວ ພັດຕອນບ່າຍໆ ພັດວ່າເທລົງມາຝົນນະພີ່ນ້ອງ. ຄັນເປັນແບບນີ້ເບິດມື້ ຊາວນາຄືຊິດີໃຈຢູ່ພີ່ນ້ອງເອີຍ ຜູ້ທີ່ວ່າກຳລັງກ່ຽວເຂົ້າກ່ຽວນ້ຳຫັ້ນນະ. ສະອອນແຕ່ເຂົ້ານານະ ສາວຂ້ອຍນີ້ແຫຼະພີ່ນ້ອງເອີຍ ງາມໆ ເບິ່ງນີ້ ຮວງກໍໃຫຍ່ໆນະ ເມັດໃສໆນະພີ່ນ້ອງ. ເຈົ້າຂອງນາຄົນບໍ່ໄດ້ຫຼາຍ ແຕ່ວ່າເຂົ້າຊະມາງາມແທ້ ສ່ຳຊິຂາຍນະປີນີ້ນະ. ແມ່ນຢູ່ ນີ້ພີ່ນ້ອງເຫັນບໍ່ ມີແຕ່ໄຮ່ງາມໆ. ເພິ່ນກ່ຽວເປັນກຳໄວ້ໄດ໋ນັ້ນນະ. ງາມອີ່ຫຼີເດ້ພີ່ນ້ອງ ເຂົ້າເພິ່ນນະ. ທາງນີ້ກໍນາປ້າ ພຸ້ນ ເພິ່ນກ່ຽວສາມຄົນ ທາງພຸ້ນກໍດີ ໃກ້ຊິແລ້ວຄືກັນ ທາງນັ້ນກໍດີພີ່ນ້ອງ. ອັນນີ້ເພຍໄພກິນສ່ຳນີ້ແລ້ວ ເຂົ້າເພິ່ນນະ ມີແຕ່ໄຮ່ງາມໆ ມີແຕ່ງາມໆເດ້ພີ່ນ້ອງ. ເປັນເຂົ້າໜຽວເດີທຸກຄົນ ນີ້ເມັດໃສໆນີ້. ງາມແທ້ງາມວ່າ. ເຂົ້າພຽງລະສະພານີ້ນະ ເຂົ້າ 11 11 ຫອມບໍ່ແມ່? ເຂົ້າຫອມ 11 ເຂົ້າໜຽວເດີຈ້າພີ່ນ້ອງ. ບໍ່ໄດ້ມີຫຍ້າເດ້ນະ ເບິ່ງ ມີແຕ່ກໍເຂົ້າ. ອັນນີ້ກໍເປັນໜອງ ໜອງບໍ່ມີນ້ຳພີ່ນ້ອງເອີຍ ນ້ຳຖ້ວມປ່າໄປເບິດ ເຫຼືອແຕ່ນ້ຳອ້ອຍຕ້ອຍ. ໂອ້ ໝ່ອງນີ້ສົງໄສໝາມາ ວຽນມາ ວຽນມາແລ້ວຂ້ອຍ. ນີ້ ນານະສາວເຫຼືອສາມໄຮ່ ໄຮ່ນີ້ກະໄຮ່ນີ້ ໄຮ່ນີ້ກະງາມ ກະໄຮ່ພຸ້ນ ຂ້າງພຸ້ນອີກ. ນີ້ ໂອ້ ທາງນີ້ກໍງາມແທ້ງາມວ່າ ພີ່ນ້ອງເບິ່ງແດ່ ເຂົ້າເພິ່ນນະ ໂອ້ຍ ສວຍຢູ່ ມີແຕ່ເຂົ້າເລີຍນີ້ນະ. ເພິ່ນກ່ຽວເປັນຜ່ອນ ເອີຍ ບໍ່ແມ່ນ ເພິ່ນກ່ຽວເປັນກຳ. ຢ້ານຝົນຕົກຮຳບໍ່ນໍ? ຢ້ານຝົນຕົກຮຳບໍ່ນໍ? ກ່ຽວເປັນກຳ ເພິ່ນຢ້ານຝົນຕົກຮຳ ພີ່ນ້ອງເຫັນບໍ່? ຄັນກ່ຽວເປັນກຳກໍຊິຊ້າ ຄັນກ່ຽວເປັນຜ່ອນນະໄວເນາະ. ອັນນີ້ແມ່ສາວຄູລິງເດີພີ່ນ້ອງ. ເພິ່ນກໍເປັນຄູກັນ ເວລາເພິ່ນບໍ່ໄດ້ສອນກໍມາກ່ຽວຊ່ອຍປ້າເພິ່ນເນາະ. ສະດິງຄືກ່ຽວເຂົ້າໄວແທ້ນໍ ສຸດສອງໜ້າເລີຍ. ມ່ວນຢູ່ບໍ່ສະດິງກ່ຽວເຂົ້ານະ? ສຸດນຳກ່ຽວເຂົ້າແລ້ວເນາະ ມ່ວນເນາະ. ມີນາແລ້ວຈັ່ງໄດ້ກ່ຽວເຂົ້າພີ່ນ້ອງເອີຍ. ບໍ່ມີນາກໍບໍ່ໄດ້ກ່ຽວແລ້ວ. ກ່ຽວແມ່ງາມອີ່ຫຼີ ດິນເຂົ້ານະເນາະ. ນີ້ ເປັນໝາກຢູ່ພຸ້ນ ແມ່ນງາມແທ້ງາມວ່າ. ເປັນນຳຂ້ອຍບໍ່ດຳເນາະ ເຂົ້າເພິ່ນຈະງາມ. ແດດແບບນີ້ເບິດມື້ຍັງຄື ພີ່ນ້ອງເອີຍ. ມັນກ່ຽວກັບອັນກໍມືເດີ ສາວຄູລິງ. ນີ້ ນີ້ ເດ້ ເຫຼືອສອງກົກນະ. ກ່ຽວເປັນ ເອົາ ຮັບສະໝັກຜູ້ບ່າວແດ່. ບໍ່ເອົາດອກ ຜູ້ບ່າວກ່ຽວເຂົ້າແລ້ວແລ້ວ. ແລ້ວແລ້ວກ່ຽວເຂົ້ານັ້ນ ບໍ່ຕ້ອງມາກະຢ່າງບໍ່. ແລ້ວແລ້ວ ສາວລິງວ່າ ພີ່ນ້ອງເອີຍ ບໍ່ຕ້ອງມາກະຢ່າງ ເພິ່ນວ່າ. ພໍດີອາທິດໜຶ່ງພໍດີບໍ່ ກ່ຽວເຂົ້າຍາຍພານະ. ແລ້ວລົງວັນເສົາອາທິດທີ່ແລ້ວບໍ? ມື້ອື່ນກໍໜ້າຊິແລ້ວ. ນີ້ເດີ ຜູ້ໃດຢາກເບິ່ງສາວໜູດິງນະ ມາເບິ່ງເດີ ນີ້ເດີ ເພິ່ນກ່ຽວເຂົ້າຢູ່. ແດດແທ້ແດດວ່າພີ່ນ້ອງ. ຈັ່ງວ່າເດີພີ່ນ້ອງ ເບິ່ງສະພາບອາກາດ ຝົນຊິເຊົາຕົກແລ້ວບໍ່ ຫຼືວ່າມັນຊິຕົກຊ່ວງບ່າຍບໍ? ຊາວນາກະຖ້ານຳຝົນເດ້ພີ່ນ້ອງ. ທາງພຸ້ນກະມັດເຂົ້າເບິ່ງແດ່ ໄດ້ຫຼາຍຄົນນະທາງພຸ້ນນະ. ກຳລັງ 10 ໂມງເຄິ່ງຈ້າ. ຈະຢ້ານຝົນຕົກວ່າ ສະຕາຟາ ແຕ່ຄືກ່ຽວເປັນກຳ. ຢ້ານຝົນຮຳ. ນີ້ຈ້າ ອັນນີ້ຄືສາວລິງເດີພີ່ນ້ອງ ເພິ່ນອົບ ຢ້ານໂດນແດດເນາະ. ກ່ຽວໄວ້ເຂົ້າບໍ່ ຫຼືວ່າແນວນີ້ ກ່ຽວທາງໜ້າ ເຂົ້າຢູ່ບໍ່? ແມ່ນກ່ຽວບໍ່ເຂົ້ານັ້ນ ໄຂ້ພໍຈະຂຶ້ນພຸ້ນເດ້. ມາເດີພີ່ນ້ອງເດີ ມາກ່ຽວເຂົ້ານຳສາວລິງເດີ ນີ້ ມ່ວນໄດ໋ພີ່ນ້ອງ. ຄັນເສົາອາທິດເພິ່ນກໍຊິອອກມາຊ່ອຍເນາະ ຄັນວັນທຳມະດາເພິ່ນກໍບໍ່ໄດ້ມາ ເພິ່ນກໍໄປສອນ ກໍບໍ່ເປັນຕາເມື່ອຍດອກ. ເບິ່ງນີ້ ໄຮ່ນີ້ກ່ຽວກັນຫ້າຄົນພຸ້ນ. ອັນນີ້ກໍເຈົ້າຂອງນາ ມີແຕ່ເຈົ້າຂອງນານະ. ເຈົ້າຂອງນາເດີນີ້ ເຈົ້າຂອງນາຕົວຮອງ. ເຈົ້າຂອງນາ ອັນ ໂຕຮອງມືຂວານີ້ນະ ນັ້ນ ອັນນັ້ນນະ ເຈົ້າຂອງນາແທ້ໆ ອັນນັ້ນນະ. ອັນນີ້ມືຂວາເພິ່ນ ທາງນັ້ນກໍມືຊ້າຍເນາະ ສາວຄູລິງນະ. ປີນີ້ໝານເຂົ້າໄດ໋ເພິ່ນນະພີ່ນ້ອງ ເຂົ້າເພິ່ນງາມເດ້. ແຕ່ວ່າຫາກປີນີ້ຫັ້ນເຂົ້ານາໂນນມັນງາມເດີພີ່ນ້ອງ ເຂົ້ານາແບບນາຫຼຸບຈັ່ງຊີ້ນະ ຫຼຸບເນາະ ກອງເນາະ ປີນີ້ເນາະ ເຂົ້ານາໂນນນະໄດ້ ເພາະວ່ານ້ຳບໍ່ຖ້ວມ. ເພາະວ່າປີນີ້ນ້ຳມັນຖ້ວມເຂົ້ານາຫຼຸບເດ້. ນາຫຼຸບບໍ່ງາມປີນີ້. ນາຫຍັງ? ມັນເປັນຄືເຂົ້ານ້ຳຖ້ວມບໍ? ຈັກເດີ ສັນເປັນນຳໃສ່ປຸຍໜ້ອຍປຸຍຫຼາຍບໍ? ມັນເປັນນຳໃສ່ປຸຍ ກັບປຸຍໜ້ອຍປຸຍຫຼາຍບໍ? ຕຳເສຍ. ກໍລອຍກໍໄວເນາະ ມື້ນີ້ແລ້ວແທ້ເດ້ເນາະນະ. ເຈົ້າເຂົ້າ ເຈົ້າເຂົ້າ ຄັກພີ່ນ້ອງ ຄັກໆ ກ່ຽວເຂົ້າ. ຄັນຝົນບໍ່ຕົກນີ້ ໂອ້ຍ ຍິ້ມອອກຢູ່ພີ່ນ້ອງເອີຍ. ໃຜແຫຼະ? ບໍ່ແມ່ນເພິ່ນນັດກັນບໍ່? ນ້ອງສາວຈະມາຫາ. ໂອ້ຍ ວາງຫັ້ນດີກວ່າຄືຖ້ວງຢູ່. ແລ້ວລະບໍ່ ເພິ່ນກ່ຽວ ເພິ່ນຄືມັ່ງແທ້. ເມື່ອຍເດີພີ່ນ້ອງ ສາວຄູລິງວ່າບໍ່ເວົ້າຫຼາຍ ເພິ່ນວ່າມື້ນີ້ເມື່ອຍ ກ່ຽວເຂົ້າເມື່ອຍຫຼາຍ. ເຮັດແນວໃດເຮີ້ຍ? ເຮັດຫຍັງ? ແມ່ ບໍ່ວ່າບໍ່ກິນ ມຶງຊື້ໃໝ່ບໍ່? ມຶງຊື້ໃໝ່ບໍ່? ຂອງຊອກເອົາໄປແລ້ວ ອັນຊອກອະ ຢາກໄດ້ອັນຊອກ ໄດ້ກິນກັບໄຂ່ໜຸ່ມອັນຊອກ. ພີ່ນ້ອງ ໃຜໃຈດີຊື້ກາເຟນົມມາສົ່ງແດ່ ກາເຟນົມ ຫຼືວ່າກາເຟໂບລານຫັ້ນນາ. ເມື່ອຍແລ້ວ ສະລິງມາເມື່ອຍແລ້ວ ຕ້ອງການກາເຟນົມດ່ວນໆ ຈັກແກ້ວ ຈັກຈອກ ຈັກຖົງ ຈັກແນວໃດເນາະ. ເຮົາວ່າກ່ຽວອີ່ຫຼີ ຄືບໍ່ເປັນຕາເຂົ້າ ຮະ? ເພຍ ຈັກແລ້ວ ບໍ່ຍາກດອກຂ້ອຍນະ ພວກເກືອກໍແລ້ວ. ເຈ້ ເພິ່ນແກງນະ ເອົາໜໍ່ໄມ້ມາຈ້ະ ເນາະ. ບໍ່ເມື່ອຍດອກ ໂອ້ຍ ຢູ່ງ່າຍພຽງໄດ້ກ່ຽວເຂົ້ານະ ສະບາຍ ຊິວໆ. ເບິ່ງຊິໄປດັງຖ້ານີ້ ສະໜາມມາດັງໄທ ຜ້າພື້ນແລ້ວພີ່ນ້ອງເອີຍ. ຊາວຄູລິງວ່າຊິແກງໜໍ່ໄມ້ກິນເພນເພິ່ນວ່າ. ຄລິບນີ້ກໍມີປະມານນີ້ເດີທຸກຄົນ ພາເບິ່ງຊາວຄູລິງກ່ຽວເຂົ້າພີ່ນ້ອງ.